ສະບາຍດີ ເລີກງາມຍາມດີ ແມ່ແກ້ວຊິໄດ້ອອກໄປງານໝັ້ນລູກແມ່ນາງ ຢູ່ຮ້ານອາຫານປ່າພ້າວວ່າຊັ້ນ ຢູ່ແຖວຫຼັກ 5 ນັ້ນແຫຼະ. ແມ່ແກ້ວກໍບໍ່ເຄີຍມາຈັກເທື່ອ ກໍເລີຍໄດ້ມາງານໝັ້ນລູກຊາຍ ເພິ່ນມາແຕ່ອາເມລິກາເນາະ ມາເອົາສາວລາວ. ເພິ່ນວ່າງານກໍບໍ່ໄດ້ເຮັດໃຫຍ່ເນາະ ເຊີນແຕ່ເພື່ອນທີ່ສະໜິດມິດສະຫາຍທີ່ໃກ້ຊິດ ກໍເລີຍວ່າເລືອກມາເຮັດຢູ່ຮ້ານອາຫານບ່ອນນີ້. ທຳມະດາລູກຊາຍເພິ່ນກະບໍ່ຢາກເຮັດ ຢາກເຮັດເລັກໆນ້ອຍໆ ແຕ່ວ່າມີໝູ່ແມ່ ໝູ່ອັນນ່າ ແມ່ດອງ ໝູ່ແມ່ໂຕເອງຫຼາຍ ເພິ່ນກໍເລີຍວ່າເຮັດເຊີນໝູ່ເຊີນຄູ່ມາເປັນສັກຂີພິຍານນຳເນາະ. ຝ່າຍເຈົ້າສາວລະແມ່ນສີບົວເນາະ ຝ່າຍເຈົ້າບ່າວລະແມ່ນສີຂຽວ. ໂດຍອັນນີ້ກະແມ່ນມາມັດແຂນຢູ່ໃນຮ້ານອາຫານນີ້ເລີຍເນາະ ເພາະວ່າເພິ່ນກະມອບເງິນມອບຄຳຢູ່ໃນນີ້ເລີຍ ແລ້ວກະຈັ່ງຊິໄປຈັດງານກິນລ້ຽງຢູ່ນອກເນາະ. ອັນນີ້ເພິ່ນກະມີໃຫ້ ບາງຄົນກະບໍ່ຮູ້ວ່າຢູ່ບ່ອນນີ້ເພິ່ນມີຈັດງານແບບນີ້ ແຕ່ວ່າເຂົາເຈົ້າກະມາຈັດເລີຍໆ ເຮັດເລັກໆນ້ອຍໆເນາະ ເພາະວ່າຮ້ານອາຫານໂຕນີ້ກະເຮັດອາຫານແຊບຢູ່. ໂດຍການທີ່ວ່າເອົາຜົວເອົາເມຍເນາະ ຄົນເຮົາກະມັກຮັກກັນກະຈັ່ງໄດ້ເອົາກັນເນາະ. ຄັນຖ້າເອົາກັນແລ້ວ ທັງຝ່າຍຍິງຝ່າຍຊາຍກະຕ້ອງໄດ້ຮັກທັງພໍ່ທັງແມ່ຂອງຜູ້ຍິງ ຫຼື ຂອງຜູ້ຊາຍເນາະ ບໍ່ແມ່ນຊິຮັກແຕ່ບ່າວສາວເນາະ. ເອົາກັນແລ້ວກະໃຫ້ຮັກໃຫ້ແພງກັນເນາະ ຜົວເມຍກັນນີ້ ກູມຶງຢ່າໄດ້ວ່າ ແລ້ວກະບໍ່ໃຫ້ດູຖູກເຊິ່ງກັນແລະກັນເນາະ ຜູ້ຍິງກັບຜູ້ຊາຍ. ເຈົ້າຊິຫາໄດ້ ຫຼື ຫາບໍ່ໄດ້ ກະບໍ່ໃຫ້ດູຖູກກັນເນາະ. ເຈົ້າຫາໄດ້ໜ້ອຍ ຂ້ອຍຫາໄດ້ຫຼາຍ ກະບໍ່ໃຫ້ເວົ້າໃຫ້ກັນ. ຜົວຫາມາໄດ້ກະໃຫ້ເມຍ ເມຍກະເປັນຜູ້ເກັບຜູ້ທ້ອນ. ຜູ້ຍິງເນາະ ເປັນຜູ້ເກັບຜູ້ທ້ອນເງິນ. ຄັນເມຍບໍລິຫານເງິນເປັນ ຜົວຫາມາ ມັນກະມີເງິນມີຄຳເນາະ ເພາະວ່າຜູ້ຍິງເປັນຜູ້ຮັກສົມຮັກສາຊັບສົມບັດ ຜູ້ຊາຍເປັນຜູ້ຫາ ຫຼືວ່າຜູ້ຍິງເປັນຜູ້ຫາ ຜູ້ຊາຍກະຕ້ອງຊ່ອຍເນາະ. ອັນນີ້ຜົວເມຍກັນກະຕ້ອງຊ່ອຍກັນເຮັດຊ່ອຍກັນຫາ ຈັ່ງມີເງິນມີຄຳ ການກິນການຢູ່ກະໃຫ້ສົມມາພາຄວນເນາະ. ຜູ້ຍິງກະໃຫ້ທຳໜ້າທີ່ເປັນແມ່ສີ່ເຮືອນເນາະ ເຮືອນສາມນ້ຳສີ່ ກະບໍລິບັດ ຜົວເປັນຜູ້ຫາເງິນມາກະເບິ່ງກະແຍງ ວຽກນອກກະໃຫ້ໄດ້ ວຽກໃນກະໃຫ້ໄດ້ ຮັກແພງກະຢູ່ນຳກັນໄດ້ດົນໄດ້ນານເນາະ. ຄູ່ກັນແລ້ວແນວໃດມັນກະບໍ່ແຄ້ວກັນເນາະ ຖ້າບໍ່ແມ່ນຄູ່ກັນກະແສນຊິຟັນກະເລົາໝາຍ ເພິ່ນວ່ານະ. ອັນນີ້ເພິ່ນຂີດມາໃຫ້ແລ້ວກະ ເພິ່ນຂີດ ເພິ່ນລິຂິດມາໃຫ້ແລ້ວເນາະ ຊີວິດຄູ່ເຮົາຈັ່ງໄດ້ພົບໄດ້ພໍ້ກັນ. ຄັນເຮົາບໍ່ມີບຸນສຳພັນກັນ ເຮົາກະບໍ່ໄດ້ພົບ ບໍ່ໄດ້ພໍ້ ບໍ່ໄດ້ຢູ່ນຳກັນ ບໍ່ໄດ້ເຫັນກັນເນາະ. ຄາດເປັນຜົວເປັນເມຍມາລະ ເພິ່ນຫາກດຶງມາໃສ່ກັນ ເລື່ອງຄູ່ຊີວິດນີ້ນະ. ເຮົາບໍ່ນຶກບໍ່ຝັນເນາະວ່າຄູ່ຊີວິດເຮົາຈະເປັນແບບໃດ. ອັນນີ້ແມ່ນຄູ່ຊີວິດ ແລ້ວກະໄດ້ມາພົບມາພໍ້ກັນ ໄດ້ມາແຕ່ງງານກັນ ໄດ້ມາສວມແຫວນໝັ້ນໝາຍກັນ ໃຫ້ເປັນທີ່ປະຈັກຕາປະຈັກໃຈຂອງຄົນເຖົ້າແກ່ຫຼາຍໆຄົນໄດ້ຮູ້ໄດ້ເຫັນ ໄດ້ເປັນພີ່ເປັນນ້ອງ ໄດ້ເປັນຄອບຄົວ ເປັນທອງແຜ່ນດຽວກັນ ເພິ່ນວ່າ ຈັ່ງໄດ້ມາຢູ່ນຳກັນ ຮັກແພງຄອບຄົວເຊິ່ງກັນແລະກັນ. ແມ່ຍ່າເພິ່ນມອບຂອງຂວັນໃຫ້ລູກໃພ້ລູກຊາຍ ໃຫ້ເປັນທຶນ ອັນນ່າ ສົມສ້າງໃຫ້ລູກໃຫ້ເຕົ້າເນາະ ໃຫ້ລູກຮັ່ງລູກມີ ລູກເອົາໄປເປັນທຶນເປັນຮອນຕໍ່ ແລ້ວກະມີເຖົ້າແກ່ລຸງຕາ ພີ່ນ້ອງທັງຝ່າຍຊາຍຝ່າຍຍິງ ມາມັດຄໍຕໍ່ແຂນ ເປັນສິລິມົງຄຸນໃຫ້ລູກໃຫ້ເຕົ້າ ໃຫ້ເປັນຜົວໜຶ່ງເມຍດຽວ ຜົວແກ້ວເມຍທິບ ຜົວຍິບເມຍແຊວ ຮັກກັນຕະຫຼອດໄປ. ຂໍມີແຕ່ຄວາມສຸກຄວາມຈະເລີນເດີ. ຄລິບມາຮອດນີ້ ແມ່ແກ້ວກໍຊິໄດ້ຈົບຄລິບພຽງເທົ່ານີ້. ຂໍຕໍ່ຄລິບໃໝ່ງານລ້ຽງ.